ຈະຮັກສິ່ງທີ່ເປັນຂອງຕົນ ຈະມີໃຜທີ່ຈະມາທົນເຫັນມັນຖືກທຳລາຍ ປຽບເໝືອນສິ່ງທີ່ລ້ຳຄ່າ ຄືດິນແດນທີ່ເຮົາຢູ່ ພວກເຮົາຕ້ອງເສີດສູ້ ຮັກສາພັດທະນາ. Save our land, 'cause it belongs to you. Take a stand, make it right from wrong. Stop the taking, let's start giving. Let it be a part of your life. ເຮົາມາທ່ຽວລາວ ມາຫຼິ້ນນຳກັນ ມາສ້າງສັນໃຫ້ປະເທດເຮົາ ໃຫ້ກ້າວໄປ ໃຫ້ໂລກໄດ້ຮູ້ວ່າເຮົາແມ່ນໃຜ ແມ່ນ້ຳຂອງເຊື່ອມຕໍ່ເຮົາໄວ້ ໃຫ້ຫົວໃຈເຮົາເຕັ້ນນຳກັນ ປະເທດລາວຄືອັນຍະມະນີແຫ່ງແມ່ນ້ຳຂອງ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທຸກທ່ານເຂົ້າສູ່ລາຍການທ່ຽວແດນເມືອງຊຽງເນາະ ກັບຂ້າພະເຈົ້າຜູ້ເກົ່າເຈົ້າເດີມ ນຳພາທ່ານທ່ຽວໄປທຸກທີ່ໃນສະຖານທີ່ທ່ອງທ່ຽວຕ່າງໆ ຢູ່ພາຍໃນແຂວງຊຽງຂວາງ, ບໍ່ວ່າຈະເປັນແຫຼ່ງທ່ອງທ່ຽວທາງດ້ານປະຫວັດສາດ, ທຳມະຊາດ ແລະ ວັດທະນະທຳ. ໃນອາທິດນີ້ທາງທີມງານຂອງເຮົາກໍພາທ່ານມາຮູ້ຈັກກັບສະຖານທີ່ທ່ອງທ່ຽວອີກແຫ່ງໜຶ່ງເນາະ, ເຊິ່ງຕັ້ງຢູ່ບໍ່ໄດ້ໄກຈາກຕົວເມືອງໂພນສະຫວັນເລີຍ. ເຊິ່ງສະຖານທີ່ທ່ອງທ່ຽວແຫ່ງນີ້ເພິ່ນຍັງຢູ່ໃນຂັ້ນຕອນການປັບປຸງ ຫຼືວ່າເລີ່ມພັດທະນາ, ນັ້ນກໍຄືສວນມາລີນັ້ນເອງເນາະທ່ານຜູ້ຊົມ. ຫຼາຍໆຄົນທີ່ວ່າເຄີຍເຂົ້າມາວັດໄຫຫີນ ມີໄຊຍະລາມ ຫຼືວ່າຫຼາຍໆຄົນເນາະເຂົ້າມາແຫຼ່ງທ່ອງທ່ຽວທົ່ງໄຫຫີນໜຶ່ງ ກໍອາດຈະເຫັນເນາະ, ເຮົາຈະເຫັນສະຖານທີ່ແຫ່ງນີ້ຕັ້ງຢູ່ລະຫວ່າງກາງວັດໄຫຫີນ ມີໄຊຍະລາມ ແລະ ທົ່ງໄຫຫີນ. ສະຖານທີ່ແຫ່ງນີ້ຕັ້ງຢູ່ບ້ານທົ່ງມີໄຊ ເມືອງແປກ ແຂວງຊຽງຂວາງແຫ່ງນີ້ເນາະທ່ານຜູ້ຊົມ. ແຕ່ວ່າຕອນນີ້ເຮົາຈະພາທ່ານນີ້ໄປຮູ້ຈັກກັບເຈົ້າຂອງເພິ່ນ ແລະ ເພິ່ນຈະມາໃຫ້ຂໍ້ມູນລາຍລະອຽດກ່ຽວກັບສະຖານທີ່ທ່ອງທ່ຽວແຫ່ງນີ້ວ່າຈະມີຄວາມເປັນໄປເປັນມາຄືແນວໃດ. ສະນັ້ນເຮົາໄປພົບກັບເພິ່ນກັນເລີຍ. ສະບາຍດີແມ່. ສະບາຍດີ. ເຈົ້າ ສະບາຍດີເນາະ. ກ່ອນອື່ນແມ່ແນະນຳຊື່ໃຫ້ກັບທ່ານຜູ້ຊົມຮູ້ຈັກກ່ອນ. ເຈົ້າ ສະບາຍດີ. ຂ້າພະເຈົ້ານາງ ສີວອນ ເພັດລາສີ ເປັນເຈົ້າຂອງໂຮງແຮມມາລີ ແລະ ທ່ອງທ່ຽວສູ່ຊາດເນາະ. ເຈົ້າ ຂ້າພະເຈົ້າກໍໄດ້ມີມາພັດທະນາສວນມາລີນີ້ອີກຕື່ມ ເພື່ອຈະປັບປຸງໃຫ້ເປັນແຫຼ່ງທ່ອງທ່ຽວ ເຈົ້າ ທາງດ້ານວັດທະນະທຳ. ໂອ້ ໂດຍ ກ່ອນອື່ນຢາກຖາມແມ່ວ່າ ແມ່ມີຄວາມຄິດລິເລີ່ມຄືແນວໃດຈຶ່ງມາພັດທະນາຢູ່ແຫ່ງນີ້ນີ້? ໂອ້ ໂຕນີ້ກໍແມ່ນແນວຄິດ ຈຸແມ່ກໍມີແນວຄິດລິເລີ່ມ ກໍຍ້ອນວ່າເຮົາມາເຫັນທົ່ງໄຮ່ທົ່ງນາແຖວນີ້ມັນເປັນແບບທຳມະຊາດ ເຈົ້າ ແລ້ວກະມັນໃກ້ກັບໄຫຫີນນີ້ແດ່ ແລ້ວກະມີແນວຄິດຢາກສ້າງສາພັດທະນາ ຢາກເປັນສ່ວນໜຶ່ງໃນການພັດທະນາການທ່ອງທ່ຽວພາຍໃນແຂວງຊຽງຂວາງ. ໂອ້ ໂດຍ ຖືວ່າຍ້ອນຄວາມຮັກມັກເນາະ. ເຈົ້າ. ແລ້ວເນື້ອທີ່ຢູ່ໝົດນີ້ນີ້ ມີເນື້ອທີ່ຫຼາຍປານໃດນີ້? ເນື້ອທີ່ເຂດນີ້ທັງໝົດແມ່ນ 27 ເຮັກຕາ. ໂອ້ ເຈົ້າ ມີ 27 ເຮັກຕາເນາະ. ແຕ່ກ່ອນລະແມ່ນຈຸແມ່ໄດ້ເຮັດນາ. ເຈົ້າ ເຮັດນາ ຢູ່ບໍລິເວນນີ້ແຫຼະບໍ່? ແມ່ນລະ ເຮັດນາໄດ້ເຂົ້າ 6 ໂຕນປາຍ. ເຈົ້າ. ປີໜຶ່ງແມ່ກໍຈະໄດ້ກິນເຂົ້າປະມານ 6 ໂຕນປາຍ. ໂດຍ ຖືວ່າເມື່ອກ່ອນນີ້ຈະເຮັດນາແດ່ເນາະ ຢູ່ບ່ອນນີ້. ແມ່ນລະ. ໂອ້ ແລ້ວສວນຂອງເຮົານີ້ເປີດບໍລິການແລ້ວບໍ່ ຫຼືວ່າຍັງ? ໂອ້ ສວນເຮົາກໍຍັງກຳລັງພັດທະນາຢູ່ວ່າ ແຜນການລະແມ່ນຢາກໃຫ້ທັນກັບບຸນກິລານີ້ ກິລາຊຽງຂວາງນີ້. ເຈົ້າ ເຈົ້າ ເຈົ້າ. ເຮົາໄດ້ມີການພັດທະນາ ຫຼືວ່າເຮົາໄດ້ມີການສ້າງຕັ້ງອັນໃດແດ່ນີ້ ຢູ່ສວນຂອງເຮົາ? ໂອ້ ຢູ່ສວນນີ້ເຮົາໄດ້ຈະພັດທະນາລະແມ່ນເຮົາຈະຕັນນາໃຫ້ມັນເປັນເຂື່ອນ ເປັນແຫຼ່ງນ້ຳ ໃຫ້ເປັນບ່ອນຫຼິ້ນ ໃຫ້ ເຈົ້າ ເປັນບ່ອນຫຼິ້ນຂອງນ້ຳ. ເຮົາກໍຈະມີແຜນເຮັດບຸນຊ່ວງເຮືອວັດທະນະທຳເນາະ ແລ້ວກໍຈະມີຫຼາຍກິດຈະກຳແດ່ ຖ້າມັນເປັນໄປໄດ້ເນາະ. ເຈົ້າ ກໍມີແນວຄິດຢູ່ໃນອະນາຄົດ ກໍຈະມີຫຼາຍອັນ. ໂດຍ ແລ້ວມາຮອດປັດຈຸບັນນີ້ໄດ້ຈັກສ່ວນຮ້ອຍລະນີ້ ທີ່ວ່າເຮົາເລີ່ມພັດທະນາມານີ້? ດຽວນີ້ນີ້ປະມານ 70 ເປີເຊັນລະ ເພາະວ່າ ໂອ້ ຖືວ່າໃກ້ຈະສຳເລັດ ແມ່ນລະ ແມ່ນລະ ເພາະວ່າ ຄັນຖ້າວ່າແລ້ວຫ້ອງນ້ຳກັບເຮືອນຄົວ ເຮົາກໍສາມາດເປີດບໍລິການໄດ້ເຈົ້າ. ອໍ ໂດຍ ໂດຍ ອໍ ແຕ່ກ່ອນລະແມ່ນເປັນປ່າຮົກລຸກລັງ ຈະບໍ່ມີຫຍັງ. ເຈົ້າ. ຈຸແມ່ຈະໄດ້ມາພັດທະນາ ເອົາໄຟເຂົ້າເຮັດຖະໜົນຫົນທາງ ແລ້ວກະກວດລະເບີດ ກໍຖືວ່າກວດໄປແລ້ວເນາະ. ເຈົ້າ. ຖ້າວ່າຫາກສຳເລັດເນາະ ຄາດວ່າເຮົາຈະມີການເປີດບໍລິການທາງດ້ານອັນໃດແດ່ນີ້? ຖ້າວ່າສຳເລັດ ແມ່ຈະເປີດບໍລິການທາງດ້ານແບບວັດທະນະທຳ ແຫຼ່ງທ່ອງທ່ຽວແບບວັດທະນະທຳ ແລ້ວກະປະຊາຊົນມີສ່ວນຮ່ວມ. ເຈົ້າ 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 ແບບອະນຸລັກວ່າຊັ້ນຊະ ອະນຸລັກວັດທະນະທຳ. ໂດຍ ເຮົາຈະສັງເກດເຫັນແບບ ອັນນ່າ ຮູບຮ່າງຂອງເຮືອນເນາະ ຈະເປັນແບບ ເຈົ້າ ເຮົາຈະຕັ້ງເອົາແບບນຳສິ່ງອຸປະກອນຈາກທຳມະຊາດເນາະ ແມ່ນລະ ມາຕັ້ງ. ແມ່ນ. ໂອ້ ເຈົ້າ ແລ້ວມາປັດຈຸບັນນີ້ເຮົາຈະສັງເກດເຫັນເປັນຕູບ ແລະ ລວມທັງໝົດນີ້ມີຈັກຕູບລະແມ່ນີ້ ປັດຈຸບັນນີ້? ດຽວນີ້ນີ້ມີ 35 ຕູບ. ແລ້ວຄາດວ່າຈະຕັ້ງຈັກຕູບນີ້? ແມ່ຄິດວ່າຊິປະມານຕົກຢູ່ໃນປະມານ 40 ຕູບ. ໂອ້ 40 ຕູບເນາະ. ເພາະວ່າແມ່ຈະເຮັດອັນ ກິດຈະກຳຊ່ວງເຮືອ ແມ່ຈະເຮັດອັນ ຕູບອີກໜຶ່ງເປັນບ່ອນປ່ອຍເຮືອ ແລ້ວກະບ່ອນ ເຈົ້າ ຕູບກຳມະການອີກຕື່ມ. ໂອ້ ກິດຈະກຳບ່ອນຊ່ວງເຮືອເຮົາຈະຊ່ວງຢູ່ຕາມນ້ຳນີ້? ແມ່ນລະ. ໂອ້ ມີຄວາມຍາວຈັກແມັດນີ້ ນ້ຳ ຄວາມຍາວລະແມ່ນ 340 ແມັດ. ໂອ້ ຖືວ່າມີຄວາມຍາວສົມຄວນເນາະ. ແມ່ນ ຄວາມເລິກກະ 2 ແມັດ 4 ແມັດ 6 ແມັດ. ເຈົ້າ. ສວນມາລີເປັນສະຖານທີ່ທ່ອງທ່ຽວທາງດ້ານວັດທະນະທຳ ຕິດພັນກັບການບໍລິການແບບປະຊາຊົນມີສ່ວນຮ່ວມອີກແຫ່ງໜຶ່ງຂອງແຂວງຊຽງຂວາງ, ເຊິ່ງສະຖານທີ່ດັ່ງກ່າວຕັ້ງຢູ່ຫ່າງຈາກເທດສະບານຕົວເມືອງໂພນສະຫວັນ ໄປທາງທິດຕາເວັນຕົກປະມານ 8 ກິໂລແມັດເທົ່ານັ້ນ. ສະຖານທີ່ແຫ່ງນີ້ຕັ້ງຢູ່ລະຫວ່າງກາງຂອງວັດໄຫຫີນມີໄຊຍາລາມ ແລະ ທົ່ງໄຫຫີນໜຶ່ງ, ມີເນື້ອທີ່ທັງໝົດປະມານ 27 ເຮັກຕາ. ພາຍໃນສວນປະກອບມີໜອງໃຫຍ່ໜຶ່ງໜອງ, ມີຄວາມຍາວ 340 ແມັດ, ສາມາດຈັດງານແຂ່ງເຮືອໃນວັນສຳຄັນຕ່າງໆໄດ້ ໃນລະດັບ 12 ສີພາຍລົງມາ, ບໍລິການຂີ່ເຮືອຈັກຫຼິ້ນ ແລະ ບໍລິການຊິດເບັດຕຶກປາລຽບຕາມແຄມໜອງ. ຍັງມີຕູບນ້ອຍຄອຍບໍລິການທ່ານທີ່ມາທ່ຽວ, ມາພັກຜ່ອນ, ມາກິນເຂົ້າປ່າແບບໝູ່ຄູ່, ຄອບຄົວ ແລະ ແບບທົວ ຈຳນວນ 40 ກວ່າຕູບ. ສະຖານທີ່ຈອດລົດກວ້າງຂວາງ, ບັນດາທ່ານທີ່ໄປທ່ຽວສວນມາລີ, ທ່ານຈະນຳເອົາອາຫານການກິນໄປນຳກໍໄດ້ ຫຼືວ່າໄປຊື້ອາຫານໃນສະຖານທີ່ກໍໄດ້, ເພາະວ່າພາຍໃນສວນມີອາຫານຫຼາກຫຼາຍເມນູຄອຍບໍລິການທ່ານ. ປັດຈຸບັນແມ່ນຍັງບໍ່ທັນກໍ່ສ້າງສຳເລັດສົມບູນເທື່ອ, ແຕ່ກໍສາມາດໄປທ່ຽວໄດ້ ແລະ ຄາດວ່າຈະເປີດບໍລິການຢ່າງເປັນທາງການໃນທ້າຍປີນີ້. ເຊິ່ງໃນຕໍ່ໜ້າຈະພັດທະນາສວນດັ່ງກ່າວໃຫ້ມີຫຼາກຫຼາຍກິດຈະກຳທີ່ສ່ອງແສງທາງດ້ານວັດທະນະທຳ ເປັນຕົ້ນແມ່ນ ຈະສ້າງເຮືອນເຜົ່າຫົກເຜົ່າຂອງແຂວງຊຽງຂວາງຄື ເຮືອນເຜົ່າພວນ, ເຜົ່າໄຕ, ເຜົ່າຄອງ, ເຜົ່າມົ້ງ, ເຜົ່າກຶມມຸ, ເຜົ່າເອີດູ ເພື່ອໃຫ້ນັກທ່ອງທ່ຽວເຂົ້າມາທ່ຽວແລ້ວຈະຮູ້ເຖິງວິຖີການດຳລົງຊີວິດຂອງແຕ່ລະເຜົ່າ. ເຮັດສວນວັດທະນະທຳເປັນຕົ້ນແມ່ນຂອງທີ່ລະນຶກຕ່າງໆຂອງເຜົ່າຕ່າງໆພາຍໃນແຂວງຊຽງຂວາງຜະລິດໄດ້. ພ້ອມນີ້ພາຍໃນສວນຍັງຈະຕັ້ງຕູບປ່ອຍເຮືອ ແລະ ຕູບຜາມໄຊຂອງຄະນະກຳມະການເຮືອຊ່ວງ ແລະ ພາຍໃນສວນ ພ້ອມແລ້ວທີ່ຈະຮັບຈັດງານບຸນໃຫຍ່ຕ່າງໆທີ່ແຂວງຈັດຂຶ້ນເປັນຕົ້ນແມ່ນ ບຸນເຂົ້າໄກ່ນ້ອຍ, ບຸນຫໍ່ເຂົ້າປະດັບດິນ, ບຸນຊ່ວງເຮືອໃນວັນບຸນອອກພັນສາ, ງານຕະຫຼາດນັດ ແລະ ອື່ນໆ. ເຈົ້າ ທ່ານ ຜູ້ຊົມທີ່ເຄົາລົບເນາະ ທີ່ທ່ານຮັບຮູ້ຜ່ານໄປແລ້ວນັ້ນ ກໍແມ່ນຂໍ້ມູນລາຍລະອຽດຈາກແມ່ສີວອນເນາະ ເຊິ່ງເປັນຜູ້ປະກອບການ ຫຼືວ່າຜູ້ພັດທະນາສວນມາລີແຫ່ງນີ້ເນາະ. ໃນປັດຈຸບັນນີ້ກໍຖືວ່າຍັງບໍ່ທັນສຳເລັດ ຫຼືວ່າຍັງບໍ່ທັນເປີດການບໍລິການໃຫ້ກັບແຂກເຂົ້າມາຫຼິ້ນທ່ອງທ່ຽວກັນເທື່ອ. ຖືວ່າຍັງຢູ່ໃນຂັ້ນຕອນໃນການປັບປຸງການພັດທະນາ ມາເຖິງປັດຈຸບັນກໍຖືວ່າໄດ້70%ກັນແລ້ວ. ອີກບໍ່ດົນເນາະ ເພິ່ນກໍຈະເປີດບໍລິການ. ສະນັ້ນທຸກຄົນທີ່ວ່າໄດ້ກາຍໄປກາຍມາ ກໍສາມາດເຂົ້າມາຫຼິ້ນມາທ່ຽວມາບໍລິການໄດ້ເນາະທ່ານຜູ້ຊົມ. ແລະຕອນນີ້ໄປພັກຊົມສິ່ງທີ່ໜ້າສົນໃຈຈາກທາງລາຍການກັນກ່ອນ ແລ້ວຈຶ່ງກັບເຂົ້າສູ່ລາຍການຕື່ມອີກໃນໄລຍະຕໍ່ໄປ. ປະເທດລາວເປັນດິນແດນທີ່ສວຍງາມ, ອຸດົມສົມບູນໄປດ້ວຍທຳມະຊາດທີ່ຫຼາກຫຼາຍ. ແຂວງຊຽງຂວາງມີຫຼາຍຊົນເຜົ່າດຳລົງຊີວິດຢູ່ຮ່ວມກັນ, ປະກອບດ້ວຍບັນດາແຫຼ່ງທ່ອງທ່ຽວທາງທຳມະຊາດ, ວັດທະນະທຳ ແລະ ປະຫວັດສາດ ອັນສ້າງສິ່ງຈູງໃຈໃຫ້ແກ່ນັກທ່ອງທ່ຽວ ທັງພາຍໃນ ແລະ ຕ່າງປະເທດ. ສະຖານທີ່ທ່ອງທ່ຽວກໍຫຼາກຫຼາຍ ເຊັ່ນ ບໍ່ນ້ຳອຸ່ນ, ຖ້ຳປິວ, ວັດທາດຝຸ່ນ, ທົ່ງໄຫຫີນ ເປັນສະຖານທີ່ທ່ອງທ່ຽວອັນສຳຄັນ. ເມື່ອຍ່າງເຂົ້າໄປ, ທ່ານຈະຮູ້ສຶກໄດ້ເຖິງຄວາມຍິ່ງໃຫຍ່ຂອງວັດທະນະທຳອັນຮຸ່ງເຮືອງໃນອະດີດ. ເຈົ້າ ກັບເຂົ້າສູ່ໄລຍະທີສອງຂອງທາງລາຍການນີ້ເນາະ, ທ່ານກໍຮູ້ໄປແລ້ວກ່ຽວກັບຂໍ້ມູນລາຍລະອຽດຂອງສະຖານທີ່ທ່ອງທ່ຽວສວນມາລີແຫ່ງນີ້ເນາະທ່ານຜູ້ຊົມ, ເຊິ່ງເພິ່ນຈະພັດທະນາສະຖານທີ່ທ່ອງທ່ຽວແຫ່ງນີ້ໃຫ້ເປັນແຫຼ່ງທ່ອງທ່ຽວຕິດພັນກັບວັດທະນະທຳ ພ້ອມກັບການບໍລິການແບບປະຊາຊົນມີສ່ວນຮ່ວມເນາະ. ເຈົ້າເນາະ ຖືວ່າຖ້າຫາກວ່າແມ່ພັດທະນາສຳເລັດນີ້ ແມ່ຈະມີກິດຈະກຳ ຫຼືວ່າມີການຂະຫຍາຍອັນໃດອີກບໍ່? ຄັນແມ່ ແມ່ກໍຄິດວ່າ ຄັນຖ້າວ່າເປີດບໍລິການຂັ້ນເລີ່ມຕົ້ນ ອະນາຄົດແມ່ກໍມີແຜນ ຄັນຖ້າວ່າເປັນໄປໄດ້ເນາະ ມີແຜນຈະເຮັດອັນ ໄຫຫີນຈຳລອງບໍ ຄັນເພິ່ນວ່າທາງພາກລັດອະນຸຍາດເນາະ ໄຫຫີນຈຳລອງ ແລ້ວກໍເຮັດເຮືອນວັດທະນະທຳແບບຊົນເຜົ່າ ເຈົ້າ ແລ້ວກໍເຮັດນຸ່ງເຄື່ອງແບບລາວໂບລານ ຖ່າຍຮູບ ເຈົ້າ ແລ້ວກໍຢາກມີສວນອໍແກນິກ ແລ້ວກໍຢາກມີຕະຫຼາດຫັດຖະກຳ ແບບທີ່ວ່າສີໄມ້ລາຍມືຂອງປະຊາຊົນ ໃຫ້ເຂົາເຈົ້າມີສ່ວນຮ່ວມ ເຈົ້າ ແບບນັ້ນ. ໂດຍ ໂດຍ. ສຳລັບຕູບນີ້ກໍພວກເຮົາກໍປຸກແບບພື້ນບ້ານເນາະ ແບບອະນຸລັກແບບພື້ນບ້ານ ຄືຕູບໂຕໜຶ່ງເຮົາກໍສາມາດຈະເກັບລາຄາປະມານ 100,000 ກີບເນາະ 100,000 ກີບ ແລ້ວກະທ່ານໃດເຂົ້າມາກໍສາມາດເອົາອາຫານການກິນມາກິນເອງໄດ້ ຫຼືວ່າອາຫານນຳໃນສວນເຮົາກໍມີເນາະ ແລ້ວແຕ່ ແລະ ເຮົາກໍຢາກສະເໜີຮຽກຮ້ອງໃຫ້ປະຊາຊົນຜູ້ໃດຖ້າສົນໃຈມາແຕ່ງກິນ ຫຼືວ່າເປັນປະເພດອາຫານພື້ນບ້ານ ຕົວຢ່າງແບບຕຳບັກຫຸ່ງແຊບບໍ ປີ້ງໄກ່ແຊບບໍ ປີ້ງປາ ຫຼືວ່າແລ້ວອັນໃດຕ່າງໆ ຂໍແຕ່ວ່າ ໃຫ້ເຂົາເຈົ້າມີນ້ຳໃຈຮັກແທ້ໆ ຮັກອາຊີບຕົວເອງ ເຂົ້າມາມີສ່ວນຮ່ວມໄດ້. ພວກເຮົາຈະໃຫ້ແຕ່ລະຮ້ານເປັນຂອງໃຜຂອງມັນ ຈະບໍ່ໃຫ້ແຍ່ງກັນ ໃຫ້ທຸກຄົນມີສ່ວນຮ່ວມ ໃຫ້ທຸກຄົນມີລາຍໄດ້. ໂດຍ ໂດຍ ຫຼັງຈາກທີ່ວ່າເຮົາເປີດບໍລິການສຳເລັດແລ້ວເນາະ. ເຈົ້າ ເຈົ້າ ເຈົ້າ. ແລ້ວບັດນີ້ແມ່ຢາກເຊີນຊວນແຂກທັງພາຍໃນ ແລະ ຕ່າງປະເທດເຂົ້າມາຫຼິ້ນມາທ່ຽວຄືນໃດ ຫຼັງຈາກທີ່ວ່າເຮົາເປີດບໍລິການແລ້ວນີ້? ອັນນີ້ກໍຢາກຂໍເຊີນຊວນພີ່ນ້ອງທາງຊາວຊຽງຂວາງເຮົາ ແລ້ວກະພີ່ນ້ອງທາງພາຍໃນປະເທດເນາະ ຄັນຖ້າໄດ້ມາຫຼິ້ນຊຽງຂວາງ ກໍໃຫ້ມາແວ່ມາຊົມ ມາພັກຜ່ອນທີ່ສວນມາລີ. ສວນມາລີເຮົາກໍຢູ່ໃກ້ກັບໄຫຫີນໜຶ່ງ ແລ້ວກໍຢູ່ໃກ້ກັບວັດໃຫຍ່ໄຊຍະລາມໄຫຫີນເຮົາເນາະ ແລ້ວກໍເປັນບ່ອນເໝາະສົມບໍ່ໄກຊັ້ນນະ ມາກໍໃຫ້ມາພັກຜ່ອນ ຣີແລັກຕາມໃຈໃຫ້ສະບາຍໆ ຄິດວ່າຄືເປັນບ້ານຂອງເຮົາເອງເນາະ. ຂໍເຊີນຊວນ. ເຈົ້າ ເຈົ້າເນາະ ແຂກຜູ້ໃດທີ່ວ່າເຂົ້າມາຫຼິ້ນມາທ່ຽວແລ້ວ ຢາກໃຫ້ເຂົາເຈົ້າຊ່ວຍກັນອະນຸລັກປົກປັກຮັກສາສິ່ງແວດລ້ອມນີ້ຄືແນວໃດ? ອັນນີ້ກໍຢາກສະເໜີໃຫ້ ຖ້າແຂກຜູ້ໃດເຂົ້າມາທ່ຽວມາຊົມ ກໍຢາກໃຫ້ອະນຸລັກແບບທີ່ວ່າປົກປັກຮັກສາສິ່ງແວດລ້ອມ ຢາກໃຫ້ຮັກສາຄວາມສະອາດ ແລ້ວກະຂີ້ເຫຍື້ອກໍບໍ່ໃຫ້ຖິ້ມຊະຊາຍເນາະ. ສຳຄັນກໍແມ່ນຢາກໃຫ້ຮັກສາຄວາມອະນາໄມ ແລະ ຄວາມເປັນລະບຽບຮຽບຮ້ອຍຊ່ອຍກັນເນາະ ເພື່ອຄວາມຈົບຄວາມງາມຂອງບ້ານເມືອງເຮົາ. ເຈົ້າ ເນື່ອງໃນໂອກາດນີ້ກໍຕ້ອງຂໍຂອບໃຈກັບແມ່ຫຼາຍໆເນາະ. ເຈົ້າ ເຈົ້າ ຂອບໃຈ ຂອບໃຈຫຼາຍໆ ຂໍໃຫ້ແມ່ມີສຸຂະພາບແຂງແຮງ ແລ້ວກໍດຳເນີນທຸລະກິດໃຫ້ຈະເລີນຮຸ່ງເຮືອງຂຶ້ນໄປເລື້ອຍໆ. ຂອບອົກຂອບໃຈຫຼາຍໆ ບຸນຄ້ຳນຳສູ່. ພັດທະນາການທ່ອງທ່ຽວໃຫ້ມີຄວາມຍືນຍົງ ຕາມທິດສົ່ງເສີມການທ່ອງທ່ຽວທຳມະຊາດ, ປະຫວັດສາດ ແລະ ວັດທະນະທຳ, ເຮັດໃຫ້ແຂວງຊຽງຂວາງກາຍເປັນຈຸດໝາຍປາຍທາງການທ່ອງທ່ຽວ ລາວທ່ຽວລາວ, ເປັນພື້ນຖານໃນການເຊື່ອມຕໍ່ການທ່ອງທ່ຽວໃນພາກພື້ນ ແລະ ສາກົນ. ພັດທະນາ ແລະ ສົ່ງເສີມການທ່ອງທ່ຽວໃຫ້ກາຍເປັນຂະແໜງການເສດຖະກິດນຳໜ້າ, ຊ່ວຍໃຫ້ປະຊາຊົນມີວຽກເຮັດງານທຳ ແລະ ຫຼຸດພົ້ນອອກຈາກຄວາມທຸກຍາກ. ຍິນດີຕ້ອນຮັບນັກທ່ອງທ່ຽວທາງພາຍໃນ ແລະ ຕ່າງປະເທດທີ່ມາທ່ອງທ່ຽວ ແລະ ຢ້ຽມຢາມແຂວງຊຽງຂວາງ ໃນໂອກາດປີທ່ອງທ່ຽວລາວ 2018 ຢ່າງສຸດໃຈ. ເຈົ້າ ທ່ານຜູ້ຊົມທີ່ເຄົາລົບເນາະ, ທີ່ທ່ານຮັບຮູ້ຜ່ານໄປນັ້ນກໍແມ່ນຂໍ້ມູນລາຍລະອຽດຂອງສະຖານທີ່ທ່ອງທ່ຽວສວນມາລີແຫ່ງນີ້ ຈາກແມ່ສີວອນ ເພັດລາສີ ເຊິ່ງເປັນເຈົ້າຂອງ ຫຼືວ່າຜູ້ພັດທະນາສະຖານທີ່ທ່ອງທ່ຽວແຫ່ງນີ້. ເຊິ່ງໃນປັດຈຸບັນນີ້ເນາະ, ສະຖານທີ່ທ່ອງທ່ຽວແຫ່ງນີ້ກໍຖືວ່າຢູ່ໃນຂັ້ນຕອນກຳລັງພັດທະນາ, ເຊິ່ງເພິ່ນຈະໃຫ້ສຳເລັດ ແລະ ເປີດບໍລິການໃນທ້າຍປີ 2018 ນີ້ ພ້ອມກັບງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງຂອງເຮົາເປັນເຈົ້າພາບ ແລະ ເພິ່ນຈະພັດທະນາສະຖານທີ່ທ່ອງທ່ຽວແຫ່ງນີ້ໃຫ້ເປັນແຫຼ່ງທ່ອງທ່ຽວ ຕິດພັນກັບວັດທະນະທຳແບບປະຊາຊົນມີສ່ວນຮ່ວມ ແລະ ການບໍລິການເນາະທ່ານຜູ້ຊົມ. ເຊິ່ງວ່າຖ້າຫາກວ່າເພິ່ນເປີດບໍລິການແລ້ວ ກໍເຊີນຊວນທຸກທ່ານເຂົ້າມາຫຼິ້ນມາທ່ຽວ ມາສຳຜັດກັບອາກາດດີໆແບບນີ້ໄດ້. ເຊິ່ງສະຖານທີ່ທ່ອງທ່ຽວແຫ່ງນີ້ກໍຕັ້ງຢູ່ໃກ້ກັບຕົວເມືອງໂພນສະຫວັນເນາະທ່ານຜູ້ຊົມ, ຖືວ່າບໍ່ໄດ້ໄກກັນເລີຍ. ແລະ ສະຖານທີ່ທ່ອງທ່ຽວແຫ່ງນີ້ເນາະ ຍັງເໝາະສົມແກ່ການຈັດງານບຸນປະເພນີຕ່າງໆ ເພາະວ່າຢູ່ບ່ອນນີ້ຍັງມີໜອງນ້ຳ, ຍັງມີຄວາມກວ້າງ, ຄວາມເລິກ, ຄວາມຍາວ, ສາມາດຈັດງານບຸນປະເພນີ ເປັນຕົ້ນກະແມ່ນງານບຸນເຮືອຊ່ວງບໍ ຫຼືວ່າງານບຸນຕ່າງໆ ສາມາດຈັດຂຶ້ນໄດ້ເນາະ. ສະຖານທີ່ກໍກວ້າງຂວາງ, ສາມາດຮັບຮອງແຂກຄົນໄດ້ຫຼາຍພໍສົມຄວນເນາະທ່ານຜູ້ຊົມ. ທີ່ທ່ານຮັບຮູ້ຜ່ານໄປເນາະ ກໍແມ່ນຂໍ້ມູນລາຍລະອຽດກ່ຽວກັບສະຖານທີ່ທ່ອງທ່ຽວສວນມາລີແຫ່ງນີ້ເນາະທ່ານຜູ້ຊົມ. ແລະ ດຳເນີນມາຮອດນີ້ ເວລາທາງລາຍການຂອງເຮົາກໍໃກ້ຈະໝົດລົງແລ້ວ. ກ່ອນຈະຈາກກັນໄປ ກໍຕ້ອງຂໍຂອບໃຈກັບພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງຊຽງຂວາງ ທີ່ເອື້ອອຳນວຍຄວາມສະດວກ ແລະ ຂໍຂອບໃຈກັບແມ່ສີວອນ ເພັດລາສີ ເຊິ່ງເປັນຜູ້ປະກອບການທີ່ມາໃຫ້ຂໍ້ມູນລາຍລະອຽດໃຫ້ກັບທີມງານຂອງເຮົາ ພ້ອມກັບທ່ານຜູ້ຊົມໄດ້ຮູ້ນຳກັນເນາະ. ສຳລັບມື້ນີ້ ຜູ້ດຳເນີນລາຍການພ້ອມກັບທີມງານລາຍການກໍຕ້ອງຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນອາທິດຕໍ່ໄປ. ສະບາຍດີ.